ມ ນາຄາ ຊົມເຊີຍ ຊົມເຊີຍ ຊົມເຊີຍ. ຂໍສະແດງຄວາມຍິນດີກັບທີມບານເຕະຫຼານນ້ອຍເຍົາວະຊົນລາວເຮົາ ກໍຄືທາງດ້ານສະໂມສອນ WIG ນາຄາເນາະ ໃນຮຸ່ນບໍ່ເກີນ 11 ປີ ກໍສາມາດຄວ້າອັນດັບທີ 3 ໃນລະດັບດິວິຊັນ 2 ຂອງລາຍການ TR 2025 ນະ ກໍຖືວ່າເປັນຜົນງານໂດດເດັ່ນກັນເລີຍລະ ແລ້ວກໍຈະເປັນອັນດັບທີ 19 ຂອງໂລກນະ. ສຳລັບມື້ນີ້ເຮົາຈະໄປເບິ່ງເສັ້ນທາງການໄຕ່ເຕົ້າສູ່ການເປັນອັນດັບທີ 3 ກັນເດ້ນະ ກໍຄືການແຂ່ງຂັນລາຍການນີ້ເປັນລາຍການ TR Promises 2025 ຈັດຂຶ້ນຢູ່ທີ່ບາເຊໂລນາ ປະເທດສະເປນ ລະຫວ່າງວັນທີ 3 ຫາ 4 ພຶດສະພາ 2025 ນະ. ຜ່ານການແຂ່ງຂັນກໍປາກົດວ່າ WIG ນາຄາຖືກຈັດຢູ່ໃນກຸ່ມ A ກຸ່ມທີ່ວ່າມີຄວາມແຂງແກ່ນຫຼາຍນະ. ຮອບແບ່ງກຸ່ມກໍລົງສະໜາມໄປສີ່ນັດ ຊະນະສອງ ສະເໝີໜຶ່ງ ແລະກໍເສຍໜຶ່ງນັດນະ ໂດຍນັດທຳອິດກໍເສຍໃຫ້ກັບທາງດ້ານແອັດເລຕິໂກ ມາດຣິດ ເຕັງຊີນະ ທີມຈາກສະເປນໄປ 0-4. ນັດທີສອງສະເໝີທາງດ້ານແອັດເລຕິກ ເຊເກຣໄປ 1-1 ນະ ເປັນທີມຈາກສະເປນ. ນັດທີສາມຖະຫຼົ່ມທາງດ້ານຢູດີ ທາດາເດວ ທີມຈາກສະເປນໄປ 12-0 ແລະກໍນັດທີສີ່ຖະຫຼົ່ມທາງດ້ານເລໂຊເບຍ ທີມຈາກໂປແລນໄປ 6-0 ເຮັດໃຫ້ມີ 7 ຄະແນນນະ ຢູ່ອັນດັບທີສອງຂອງກຸ່ມນະ. ແຕ່ວ່າບໍ່ດີພໍທີ່ວ່າຈະຜ່ານເຂົ້າຮອບ 16 ທີມສຸດທ້າຍໄປ ເພາະວ່າທີມອັນດັບທີສອງຂອງກຸ່ມ ເພິ່ນຄັດເອົາພຽງສີ່ທີມທີ່ມີຄະແນນທີ່ດີທີ່ສຸດຈາກ 12 ກຸ່ມ ແຕ່ວ່າລາວເຮົາບໍ່ຕິດໃນນັ້ນນະ ເຮັດໃຫ້ທີມ WIG ນາຄາຂອງເຮົາຕ້ອງຕົກໄປຫຼິ້ນໃນຮອບດິວິຊັນ 2 ນະ ກໍຈະເປັນການຊິງແຊ້ມລະຫວ່າງທີມອັນດັບທີ 17 ຫາອັນດັບທີ 24 ນະ ກໍຈະເປັນການແຂ່ງຂັນເປັນຮອບແປດທີມສຸດທ້າຍຂອງດິວິຊັນ 2 ນະ. ຜ່ານການແຂ່ງຂັນກໍປາກົດວ່າເປັນທີມລາວເຮົານະ ກໍສາມາດຊະນະໄດ້ສອງນັດ ແລະກໍເສຍໜຶ່ງນັດ ເຮັດໃຫ້ໄປຊິງອັນດັບທີສາມ ກ່ອນທີ່ວ່າຈະຄວ້າອັນດັບທີສາມໄປຄອງເນາະ. ໂດຍຜົນງານໃນຮອບດິວິຊັນ 2 ນະ ໂດຍນັດທຳອິດແມ່ນເອົາຊະນະທີມແມນເດຊານະ ເປັນທີມຈາກສະເປນໄປ 2-0 ຜ່ານເຂົ້າຮອບສີ່ທີມສຸດທ້າຍ ພົບກັບທາງດ້ານວິສດາ ຄາຄອບນະ ເປັນທີມຈາກໂປແລນນະ ກໍພາດທ່າເສຍໄປ 0-1 ນະ ເຮັດໃຫ້ໄປຊິງອັນດັບສາມກັບທາງດ້ານສະໂມສອນຢູໂຣປາ ທີມຈາກສະເປນ. ປາກົດວ່າຮອບຊິງທີສາມນະ ເປັນທາງດ້ານ WIG ນາຄາເອົາຊະນະໄປ 7-1 ນະ ຄວ້າອັນດັບທີສາມຂອງດິວິຊັນ 2 ໄປຄອງນະ. ສ່ວນວ່າອັນດັບທີໜຶ່ງຂອງດິວິຊັນ 2 ຕົກເປັນຂອງທາງດ້ານ UE ໂລດອດ ເປັນທີມຈາກສະເປນ ແລະກໍອັນດັບທີສອງຕົກເປັນຂອງວິສດາ ຄາຄອບ ທີມຈາກປະເທດໂປແລນນະ. ສ່ວນແຊ້ມລາຍການນີ້ ຫຼືວ່າແຊ້ມດິວິຊັນ 1 ແຊ້ມສູງສຸດຂອງລາຍການນີ້ ຕົກເປັນຂອງທາງດ້ານແຊ້ມເກົ່າ ບາເຊໂລນາ ທີ່ວ່າສາມາດເອົາຊະນະເຊວິຍາ FC ໄປນະ ຄວ້າແຊ້ມໄປຄອງເນາະ. ທີສອງເປັນທາງດ້ານເຊວິຍານະ ທີສາມເປັນທາງດ້ານເອສປານຍອນເນາະ ສ່ວນວ່າທີສີ່ເປັນຮອງແຊ້ມເກົ່າ ກໍຄືທາງດ້ານເຣຍລ ເບຕິສນະ. ເປັນບົດສະຫຼຸບຂອງທາໂທນາເມັນ 2025 ຢູ່ທີ່ປະເທດສະເປນ. ສຳລັບສະໂມສອນ WIG ນາຄານະ ເປັນສະໂມສອນຊັ້ນນຳຂອງປະເທດລາວໃນຮຸ່ນເຍົາວະຊົນເນາະ ກ່ອນທີ່ວ່າຈະໄດ້ສິດມາລາຍການນີ້ກໍບໍ່ແມ່ນງ່າຍເນາະ ໄປແຂ່ງຂັນເດີນສາຍຫຼາຍໆລາຍການເນາະ ຈົນເຖິງເດືອນທັນວາ 2023 ກໍໄປແຂ່ງຂັນຮອບຄັດເລືອກຢູ່ທີ່ປະເທດໄທ ລາຍການ TR Tournament Qualifiers ກ່ອນທີ່ວ່າຈະຄວ້າແຊ້ມໄປ ຄວ້າແຊ້ມຮອບຄັດເລືອກຢູ່ທີ່ປະເທດໄທນະ ເຮັດໃຫ້ໄດ້ສິດໄປແຂ່ງຂັນໃນຮອບສຸດທ້າຍຢູ່ທີ່ປະເທດສະເປນ ກໍເປັນຂ່າວຮືຮາກັນໄດ້ນະ. ກ່ອນທີ່ວ່າເດືອນພຶດສະພາ 2024 ຈະໄປແຂ່ງຂັນຄັ້ງທຳອິດເນາະ ຢູ່ທີ່ປະເທດສະເປນ ລາຍການ TR 2024 ກ່ອນຈະສາມາດຈົບອັນດັບທີ 22 ຂອງໂລກເນາະ ແລະກໍເປັນອັນດັບທີ 6 ຂອງດິວິຊັນ 2 ນະ. ແຕ່ວ່າມາປີນີ້ 2025 ກໍສາມາດພັດທະນາຂຶ້ນນະ ຫຼັງຈາກທີ່ວ່າໄດ້ຮັບເຊີນໄປນະ ກໍສາມາດຈົບອັນດັບທີ 19 ຂອງໂລກນະ ແລະກໍຈົບອັນດັບທີສາມຂອງດິວິຊັນ 2 ຈາກ 60 ສະໂມສອນເຂົ້າຮ່ວມລາຍການ TR 2025. ກໍຖ້າຕິດຕາມຜົນງານຕື່ມເນາະວ່າປີ 2026 TR 2026 WIG ນາຄາຈະໄດ້ສິດໄປແຂ່ງຂັນຫຼືບໍ່ເນາະ ໄດ້ຮັບເຊີນໄປແຂ່ງຂັນອີກຫຼືບໍ່ ກໍຖ້າຕິດຕາມ. ເຊິ່ງຕາມຄວາມຄິດວ່າໜ້າຈະໄດ້ໄປເນາະ ເພາະວ່າຜົນງານປີນີ້ດີຂຶ້ນເນາະ ເພິ່ນກໍຈະໄດ້ເຊີນໄປຕື່ມອີກເນາະ.